ປາລອຍ. ເອົາເນາະ ເຮົາເຮັດອັນນີ້ ເຮົາເຮັດແບບ ຈຸດປະສົງ ໂຕນີ້ນະ ເຮົາເຮັດແລ້ວຈຸດປະສົງມັນເພື່ອຫຍັງ? ຈຸດປະສົງເພື່ອເປັນສື່ການຮຽນການສອນ. ວິຊານີ້ມີຢູ່ໝວດໜຶ່ງກໍມີກ່ຽວກັບການປ່ຽນພະລັງງານເນາະ, ການປ່ຽນພະລັງງານຈາກຕົ້ນນ້ຳ ໃຫ້ກາຍເປັນການປິດ. ເມື່ອປິດແລ້ວ ແຕ່ເຮົາເຊື່ອມແກນນີ້ເປັນ ເຮົາຈະເອົາສຳລັບ ເຮົາຈະມີຫຼາຍເຄື່ອງ ໂຕນີ້ກັບໂຕນີ້ກັບໂຕນີ້ ຄືເຮົາເຊື່ອມຫຼັກການໂມມັງ ການປິ່ນ. ສຳລັບໂຕນີ້ນີ້ ມີແຕ່ພະລັງງານໄຟຟ້າ. ສຳລັບໂຕນີ້ນີ້ ຄືເມື່ອປິ່ນແລ້ວຈະ ແກນນີ້ເຮັດໜ້າທີ່ຄືໂຣເຕີ ຄືເຄື່ອງກຳເນີດກະແສໄຟຟ້າ ເຮັດໜ້າທີ່ຄືໂຣເຕີ. ເມື່ອຖົງແມ່ເຫຼັກປ່ຽນແປງໃນກໍໃຊ້ ເຮັດໃຫ້ເກີດກະແສໄຟຟ້າແລ່ນໃນກໍໃຊ້. ຕົວຫຼັກໆຂອງມັນຄືມີກໍແມ່ນຕົວນີ້ເນາະ ແຕ່ເຮົາເຊື່ອມຕໍ່ເປັນລະບົບດຽວກັນ. ເຂົາມີ ເຂົາເອີ້ນວ່າໄດ ເດັກນ້ອຍ ນີ້ ເຂົາດູດນ້ຳ ຕົວນີ້ນ້ຳເຕັມ ມັນກໍຕົກໃສ່ນີ້ ຕົກໃສ່ນີ້ຂຶ້ນ ກາຍເປັນເຄື່ອງປິດປາ. ບໍ່ ອັນນີ້ມັນໃກ້ແລ້ວ ໜ້າທີ່ມັນເຂົ້າປິ່ນມາເບິ່ງນີ້ ແມ່ນມັນຈະຄືເນາະ. ທາງເຮົາກໍໄດ້ຂຽນແລ້ວນີ້ ໄຟໄໝ້ລາວເສຍເດ້. ອາຈານນັ່ງສຸລະວອນກໍເຫັນນະ. ໃສ່ທີ່ເດີ ລ້າງ. ອໍ ໂຊເບິ່ງໄກເວີຍ ໂຊເບິ່ງດາວ ໂຊເບິ່ງດາວອັງຄານ. ເປັນດາວອັງຄານ. ໂອ້ ມືພົດຊິ ນີ້ແມ່ ເອົາໄປມາເບິ່ງດາວອັງຄານ. ແມ່ ເນີມາເກັບ ໜຶ່ງ ສອງ ສາມ ໂອ້ ງາ ລົງກ່ອນເນາະ 14 ຕຶງ ວົນໆໆ 14. ເອົາ ສຸກໃຫ້ວ່າບັດນີ້ ຈະສຸກໃຫ້ ຄັນເຮົາເຈີຈຸດນີ້ລະກໍມານີ້ເລີຍ. ໂອ້ ເອົາໜຶ່ງໄວ້ເຕັມທີ່ ສອງ ໂອ້ຍ ໜຶ່ງ ເດັກຊ້ຳມາ ສອງ ສາມ ສີ່ ເນາະ ຫ້າ ເກືອບ ເກືອບ ໂອ້ ສອງ ໂອ້ ຫົກ ຫ້າ ໜຶ່ງ 19 23 ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຈະມາຈຸດນີ້ເຈົ້າກໍໄປນີ້. ໂອ້ ເອົາເລັກໜຶ່ງ ເອົາເລັກໜຶ່ງ ໂອ້ ເລັກໜຶ່ງເຈົ້າກໍມາ 30 ເອົາຂຶ້ນວ່າຄົບ. ໂອ້ຍ ຈັນດີ ຈັນດີຊະນະລະເດີ. ໂອ້ຍ ມັນບໍ່ມີເປີເຊັນຕົກເອົາເລີຍ. ວ່າບໍ່ໄດ້ ຄັນຮອດລົບມາເຈີຈຸດນີ້ ຄັນຮອດນີ້ກໍມາຈຸດນີ້ຄືເກົ່າ ມານີ້ຄືເກົ່າ ຮອດນີ້ກໍມາຄືເກົ່າ. ສີ່ ໂອ້ ເກືອບ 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 ໄວແທ້ວະ ສອງ ໂອ້ ໜຶ່ງ ສອງ ສາມ ອັນນີ້ໄປ ອັນນີ້ຕິ ເອົາແລ້ວ ຕ້ອງຂຶ້ນຕື່ມ ເຕັມທີ່ ຕົກອີກເຕ້ ເຕັມທີ່ ເອົາມາໜຶ່ງ ຕົກ ແລ້ວ ຫົກ ເກມ ເກມງູ ເກມງູກິນໄຂ່ ເກມງູ ຫ້າ ຫ້າເດ້ ໜຶ່ງ ສອງ ສາມ ສີ່ ຫ້າ ມັນໄປຕາມລຳດັບໄປ ສອງ ໄວເດ້ ມັນຈະເປັນບວກຫ້າ ແລ້ວກໍບວກຕື່ມ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ກັບ ກັບມາເລີຍ ໂອ້ຍ ໂອ້ຍ ໜຶ່ງ ສອງ ສາມ ສີ່ ໂອ້ຍ ມາໄດ້ນີ້ ເຕັມທີ່ ຕຳແໜ່ງເລີຍ ເຕັມທີ່ ສີ່ ລາວັນສິ້ນສຸດ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ອັນນັ້ນແຫຼະເນາະ ເຂົ້າມາເນາະ ຈະກັບມາເໝືອນເດີມເລີຍ ໂອ້ຍ ຕາຍແລ້ວ ມັນເກມອັນນີ້ຄື ມັນກໍຈະອອກມາເປັນພາສາ ສາມ ແລະຄະແນນ ກູລືມໝົດແລ້ວ. ໄປເອົາຂັນໃຫ້ຂ້ອຍເດີ. ຫຼັງຈາກທີ່ເຮົາມາຮັບຮູ້ກ່ຽວກັບວິທີການສອນແລ້ວ ບັດນີ້ຕໍ່ໄປກໍຈະເປັນການແນະນຳຜົນປະໂຫຍດທີ່ຈະໄດ້ຮັບກ່ຽວກັບການນຳໃຊ້ສື່ການສອນເນາະ ເຊິ່ງຜົນປະໂຫຍດນັ້ນກໍຄື ສາມາດເຮັດໃຫ້ນັກຮຽນພັດທະນາໄດ້ທັງສີ່ທັກສະ ສີ່ທັກສະທີ່ເຮົາຟັງໄປພ້ອມໆກັນເນາະ. ແລ້ວກໍທີ່ເດັ່ນທີ່ສຸດ ສື່ການສອນຕົວນີ້ສາມາດຊ່ວຍນັກຮຽນ ກໍຄືຊ່ວຍໃຫ້ນັກຮຽນພັດທະນາທັກສະໃນການຊົງຈຳໂດຍຜ່ານການຮຽນຮູ້ ໂດຍຄູປະຈຳຕາຢ່າງທີ່ທ່ານເຫັນແລ້ວເນາະ. ແລ້ວກໍນອກຈາກນີ້ຍັງຊ່ວຍໃຫ້ການສອນ ບັນຍາກາດການສອນໃຫ້ນັກຮຽນມີບັນຍາກາດທີ່ຊ່ວຍກະຕຸ້ນໃຫ້ນັກຮຽນເກີດມີຄວາມກະຕືລືລົ້ນ ມີຄວາມຂະຫວັນ ແລະ ມີຄວາມສົນໃຈໃນການຮຽນຮູ້ພາສາຝຣັ່ງຫຼາຍຂຶ້ນເນາະ. ພ້ອມກັນນັ້ນ ສື່ການສອນນີ້ຍັງຊ່ວຍເຮັດໃຫ້ນັກຮຽນມີປະສິດທິພາບໃນການຝຶກຝົນ ແລະ ເຮັດໃຫ້ການຮຽນຮູ້ກ່ຽວກັບພາສາຕ່າງໆນັ້ນກາຍເປັນເລື່ອງຮຽນແລ້ວເຂົ້າໃຈງ່າຍ ຈື່ໄວ ແລະ ເອົາໄປນຳໃຊ້ເກັ່ງ. ອັນນີ້ກໍຄືຜົນປະໂຫຍດຂອງສື່ການສອນຕົວນີ້ທີ່ຈະໄດ້ຮັບ. ສຸພັນນີເຫລອ?